ເອົາ ອັນນີ້ທາງນີ້ພີ່ນ້ອງເອີຍເນາະ ລ້ານໜຶ່ງ. ໃສ່ ອ່ະ ມາພີ້ກ່ອນ. ອັນນີ້ຂ້າງຫຼັງເນາະ. ໂອ້ ໂຕນີ້ກໍເຫຼືອແຕ່ ໄປໃສ່ຊ່ອງລົມເບິ່ງນັ້ນ ສາບບໍ່ໄດ້. ຮະ? ອໍ ໃສ່ສອງຫັ້ນນະ. ຈັກແຜ່ນເນາະ? ແຜ່ນໜ້າ 20 ເນາະ. ຈັກແມັດ? 3 ແມັດ. 20 ແຜ່ນເນາະ ນີ້ເນາະ. ໄດ້ແປ້ນ ແມັດໜຶ່ງໄດ້ຫ້າແຜ່ນນະ. ແມັດໜຶ່ງຫ້າແຜ່ນ ເພາະວ່າໜ້າ 20 ເດ້ນີ້ເນາະ. ໜ້າ 20 ແມ່ນບໍ່? ໜ້າ 20 ບໍ່? ຖືວ່າມື້ນີ້ກະແດດຮ້ອນເອົ້າຄືເກົ່າຄືເດີມ. ຊ່ວງຄ່ອຍຄ່ຳລົງແລງ ຈະວ່າຟ້າຝົນຊິຕົກລົງມາອີກບໍ່ຈັກເນາະພີ່ນ້ອງເນາະ. ຖ້າວ່າຕົກລົງກະດີຄືກັນໄດ໋ພີ່ນ້ອງເອີຍເນາະ ມັນຈັ່ງບໍ່ຮ້ອນບໍ່ເອົ້າແດ່ ແລ້ວກະບວກກັບຂອງກິນຂອງຢາກເນາະ ໃນໄຮ່ໃນສວນມັນກະຊິໄດ້ປົ່ງ ພີ່ນ້ອງເພິ່ນກໍຊິໄດ້ຫາຢູ່ຫາກິນສະດວກສະບາຍເນາະພີ່ນ້ອງເນາະ. ເອົາ ຖືວ່າຕັດພາບມາກໍມື້ນີ້ກໍມາສາຍໆແດ່ຈັກໜ້ອຍເດີເນາະ ເຂດຂອງທາງນ້ອງນ້ອຍເນາະ ອັບເດດຕິດຕາມເບິ່ງນຳກັນອີກ ເຂດຂອງທາງນ້ອງນ້ອຍນີ້ເນາະ ເລື່ອງຫ້ອງນ້ຳເຮົານີ້ແຫຼະພີ່ນ້ອງເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເຂົ້າມາຊົມ ແລະກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ອັນນີ້ກໍຢູ່ໜ້າບ້ານເຮືອນຊານທາງເຈົ້າຂອງທີ່ດິນທີ່ຕິດນີ້ແຫຼະພີ່ນ້ອງເນາະ ທີ່ຕິດຕົງຂ້າມ ທີ່ວ່າເພິ່ນແບ່ງນີ້ແຫຼະເນາະ. ອັນນີ້ກໍ ໂອ້ ໃຫຍ່ພີ່ນ້ອງເນາະ ເຮືອນລາວເຕັມທີ່ເລີຍ ປະມານ 12 ພຸ້ນບໍ່ຈັກເນາະ 12 ຄູນ 8 ພຸ້ນບໍ່ຈັກ ອັນນີ້ໃຫຍ່ແຮງພີ່ນ້ອງເອີຍເນາະ. ເຮືອນດິນບລັອກ ດິນຈີ່ ໃຊ້ດິນຈີ່ກໍ່ເອົາ. ເອົາເນາະ ເບິ່ງຫ້ອງນ້ຳບາດນີ້ເປັນຈັ່ງໃດເນາະ ເປັນຈັ່ງໃດທາງອາແຕວ. ໂອ້ ຮຽບຮ້ອຍແລ້ວເນາະ. ໂດຍ ເອົາ ສະບາຍດີພໍ່ເດີ. ໂອ້ ໂຕ ເກືອບຕະປູນີ້ເນາະ. ໂອ້ຍ ເກືອບພີ່ນ້ອງເອີຍ. ອໍ ໃສ່ເກີບ. ອໍ ອັນນັ້ນແມ່ນເກືອບແລ້ວນີ້ ເກືອບໂຊກຮ້າຍ ຕະປູແຫຼມຊ້ຳກິນນີ້ ໃສ່ເກີບບິນໄປຫຼາຍເຕີບ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ຜູ້ທາງນັ້ນເນາະ ຮ້ອນເນາະ ຮ້ອນແຮງ ບໍ່ໄຫວ ບໍ່ໄຫວ. ເທຄານເທິງນີ້ມື້ນີ້. ອໍ ມື້ອື່ນນີ້ເທຄານບໍ່ພໍ່? ໂອ້ ຄັກແລ້ວເນາະ ເທຄານ ຕັດແລ້ວກໍແມ່ນໂບກເນາະ. ແລ້ວໂບກແລ້ວຊິໃສ່ຂີ້ຍົວ ແລ້ວເລີຍເດ້ ຈົບໄດ້ເນາະ. ເທພື້ນແມ່ນຕິດຕັ້ງບານກໍແມ່ນໂອເຄເນາະ. ຕິດຕັ້ງທໍ່ນີ້ເນາະ. ຍັງເຫຼືອຢູ່ສອງສາມຢ່າງ. ໄວດອກມື້ນັ້ນ ໂຕນັ້ນ ໂຕນີ້ກໍຊິບໍ່ນັ້ນດອກເນາະ ຄາໂບກຊື່ໆ ຄາແຕ່ໂບກ. ໂບກນີ້ຊິໜັກຢູ່ເນາະ ເພາະວ່າເຮົາຕ້ອງຮ່ອນຊາຍຮ່ອນຫຍັງເນາະ. ມື້ນັ້ນບໍ່ໄປອີກເລີຍມື້ນັ້ນ ມື້ນີ້ ໃສອາແຕວເດ້? ບໍ່ໄດ້ໄປເລີຍມື້ນີ້. ເອົ້າ ໄປທາງໃດລະ? ໄປນະ ໄປ ມາແຕ່ຫັ້ນແຫຼະ ມາບອກມັນນັ້ນແຫຼະ ເອົາໄປເດີ. ແລ້ວວ່າໄປກິນເຂົ້າໄກ່ໄດ້ຢູ່ເຮືອນເຮົາໄດ້ ອັນນ່າ ແມ່ເຈົ້າແກງໄກ່ຫັ້ນ ໄກ່ຕະຫຼາດອັນນັ້ນ. ມື້ນີ້ເພິ່ນພັກນະ ມື້ນີ້ເນາະ. ເພິ່ນພັກ. ໂອ້ ອາແຕວພັກຜ່ອນມື້ນີ້ເນາະ. ມື້ນີ້ເບິ່ງວ່າມື້ນີ້ ຟັງເບິ່ງແລ້ວຊິ ອັນ ເຂົ້າໄປຫາລາວຢູ່ເນາະ. ມື້ນີ້ໃຫ້ໄປມື້ອື່ນ. ໂອ້ ມື້ນີ້ຖືວ່າກໍ່ນີ້ແລ້ວມື້ນີ້ພໍ່ເນາະ. ແລ້ວແລ້ວ ກໍ່ແລ້ວ ມື້ນີ້ແມ່ນຖົມເທຄານໂຕນີ້ເນາະ. ເທຄານແຫຼະ ຄັນແລ້ວເທຄານແລ້ວແປງທໍ່ຫັ້ນ. ແປງທໍ່ຫັ້ນກໍ ບາງເທື່ອກໍໂບກເບື້ອງໃນກ່ອນ ໃຫ້ມັນແລ້ວເບື້ອງໃນ. ເກັບທາງໃນກ່ອນມື້ອື່ນເນາະ. ໂດຍ ເອົານ້ຳຊະພໍ່ ຊື້ມາສອງປອງ ນຶກວ່າອັນນັ້ນ ອັນເຈົ້າເອົາໄວ້ກິນຜູ້ດຽວເຈົ້າໂລດ ໄວ້ຫັ້ນແຫຼະ. ປານນີ້ແຫຼະ ຂອບໃຈ. ໂອ້ ເນາະ ຖືວ່າມື້ນີ້ມື້ທີສາມເນາະ. ໄວເດ້ພີ່ນ້ອງເອີຍ ມື້ທີສາມເດ້ ມື້ນີ້. ລູກທີມບໍ່ໄດ້ມາ. ງາມໆໆ ພໍດີແລ້ວຫ້ອງນ້ຳ ຊ້ຳມືເລີຍ. ໂອ້ ມາກະສາຍແດ່ມື້ນີ້ເນາະ. ກໍບໍ່ເຖິງກັບສາມມື້ເນາະ ເພາະວ່າລາວກໍເຮັດວຽກໃນຄອບຄົວລາວແດ່. ເອົາ ສະບາຍດີລູກ. ເນາະ ເອົາເນາະ ຍ່າງມາພີ້ຄືຢູ່ເດ້ເນາະ ໃຫ້ບໍ່ຊຽງຍ່າງໄປຫາຕະຫຼອດ ບໍ່ໄປເດີ້. ເປັນຈັ່ງໃດແມ່ ໄຄແລ້ວບໍ່? ໄຄຂຶ້ນແລ້ວບໍ່ແມ່ເຈົ້າ? ຮ້ອນເນາະ ຮ້ອນແຮງບໍ່? ເປັນຈັ່ງໃດແມ່ ອັນເຈົ້າໄປກວດເພິ່ນວ່າໂລກຫຍັງລູກ? ບໍ່ຮູ້. ເພິ່ນບໍ່ໄດ້ບອກເຈົ້າບໍ່? ໂດຍ. ເອົາລະ ນ້າບ່າວມາອັບເດດເບິ່ງຫ້ອງນ້ຳໃຫ້ທາງຜູ້ໃຫຍ່ເພິ່ນເບິ່ງນຳກັນເປັນທີລະຍະເດີ. ໂດຍ. ອັບເດດເບິ່ງນຳກັນທີລະຍະຂັ້ນຕອນນະ ເບິ່ງນຳກັນຈົນແລ້ວພຸ້ນແຫຼະ ພ້ອມຈົນໃຊ້ງານພຸ້ນແຫຼະເນາະ. ຮ້ອນໆ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ. ຮະ? ໜຶ້ງແລ້ວ. ໜຶ້ງແລ້ວ. ໃຜໜຶ້ງມື້ນີ້? ໃຜໜຶ້ງ? ໃຜໜຶ້ງເຂົ້າ? ຂ້ອຍ. ຮະ? ເຈົ້າໜຶ້ງ? ສຽງຄ່ອຍແທ້ນີ້ ເນາະ. ຮ້ອນ ຮ້ອນ ຮ້ອນ. ດິນແຮ່ນີ້ດິນຂອງເຂົາເຈົ້າອັນນີ້ເນາະ. ດິນຂອງເຈົ້າຂອງເຮືອນນີ້ ຫຼັງຕົວນີ້. ປູນນີ້ເຫຼືອຢູ່ຈັກລູກເດ້ນີ້ເນາະ ເບິ່ງກ່ອນ ສອງ ສີ່ ຫົກ ເຈັດ ສອງ ສີ່ ຫົກ ເຈັດ. ປ້າ ພີ່ນ້ອງເນາະ ກໍ່ຫ້ອງນ້ຳແລ້ວ ປູນເບິດສາມລູກ. ໂອ້ຍ ຄັກຢູ່ເນາະນີ້ເນາະ ຖືວ່າປະຢັດສຸດແລ້ວນີ້ ເທົ່າທີ່ເຄີຍເຫັນມາ. ເຜີໆນີ້ແລ້ວເບິດເລີຍນີ້ 10 ລູກນີ້. ເພາະປົກກະຕິນີ້ໜ້າງານຊ່ຳນີ້ນີ້ບໍ່ຕ່ຳກວ່າຫ້າພຸ້ນເດ້ນີ້ ຄືເຂົາເຈົ້າໃຫ້ເຮົາເຮັດທີ່ຜ່ານມານີ້ ເຮົາໃຫ້ຊ່າງເພິ່ນເຮັດນີ້ ເພາະວ່າປູນນີ້ເປືອງແຮງ. ປູນເນາະ ອັນນີ້ຍັງ ອັນນີ້ສາມລູກ ກໍ່ໄດ້ກັນຊ່ຳນີ້ນະພີ່ນ້ອງເອີຍ ເທຄານເທຫຍັງ. ໂອ້ ຖືວ່າປະຢັດສຸດຢູ່ດອກເນາະ. ກັບແບບວ່າ ແບບມັນຍ່ອຍຕົວນີ້ເຮົາກໍເກັບ ແລ້ວເຮົາກໍເອົາໃສ່ອີກເນາະ. ມັນກໍເລີຍປະຢັດໄປອີກ. ມັນລາຍແລ້ວປະ ມັນກໍເບິດສາມສອບນະ. ໂອ້ຍເນາະ ງາມແລ້ວຫ້ອງນ້ຳເຈົ້ານີ້ ຂະໜາດຍັງບໍ່ທັນໄດ້ແລ້ວເດ້ນີ້. ຄັກແລ້ວ ຄັກແລ້ວເນາະ. ເອົາ ອັນນີ້ທາງນີ້ພີ່ນ້ອງເອີຍເນາະ ລ້ານໜຶ່ງ. ໃສ່ ມາພີ້ກ່ອນ. ອັນນີ້ຂ້າງຫຼັງເນາະ. ໂອ້ ຕົວນີ້ກໍເຫຼືອແຕ່ ໃສ່ຊ່ອງລົມເບິ່ງນັ້ນ ສາບບໍ່ໄດ້. ຮະ? ອໍ ໃສ່ສອງຫັ້ນແຫຼະ ດີລະ. ໃສ່ສອງຫັ້ນແຫຼະ ຄືລະ. ທາງຫຼັງພີ້ນັ້ນສາມ ເອີຍ ສີ່ເນາະ. ຫຼັງພີ້ສີ່ ຂ້າງໆນີ້ສາມ. ແຕ່ຂ້າງໜ້າກໍສອງພໍດີລະ. ຄັນວ່າຂ້າງໜ້າໃສ່ສາມ ມັນບໍ່ຕິດໂພດບໍ່? ຕິດໂພດ. ອໍ ແມ່ນຫັ້ນແຫຼະນີ້ເນາະ ສາມນີ້ແຫຼະພໍດີລະ. ຖ້າວົງກົບອັນນັ້ນ. ດີລະ ສູງເຕີບແລ້ວພີ່ນ້ອງເນາະ ເຮັດຕ່ຳແລ້ວບັດຄົນສ່ອງເຫັນໄດ໋ເນາະ ອາບນ້ຳ. ອາບແລ້ວ ສີ່ຫ້າມື້ນີ້ໄດ້ອາບແລ້ວ. ພ້ອມໃຊ້ງານແລ້ວເນາະ. ມີແຕ່ວ່າເຈາະ ໄດ້ເລີຍ ສີ່ຫ້າມື້ນີ້ ເຈາະທໍ່ ເດີນທໍ່ແມ່ນແລ້ວເດ້ເນາະ. ແລ້ວ. ໃສ່ທໍ່ບໍ່ຮອດຊົ່ວໂມງດອກຄັບ. ບໍ່ຍາກດອກເນາະ ໃສ່ທໍ່ ຢາກໂບກເລີຍ ໂບກກັບກໍ່ ໂບກກັບກໍ່ເນາະ. ຕົວນີ້ລະຊິໃຊ້ເວລາແດ່ຈັກໜ່ອຍ. ໂອ້ ເນາະ ຄື ພີ່ນ້ອງເອີຍເນາະ. ເອົາປູນເບິດແລ້ວບໍ່? ພໍແລ້ວ ພໍດີເລີຍ. ກໍ່ເບິດນີ້ກໍແມ່ນພໍດີແລ້ວ ເລີກມື້ນີ້ເນາະ. ເລີກ ເລີກແລ້ວກໍມື້ອື່ນຈັ່ງມາຕັດຕົວນີ້ເນາະ. ມື້ອື່ນແຫຼະ ໃສ່ແປ້ນ ແອ້ມແປ້ນນີ້ ແລ້ວກໍຖອກ ຕີ ໃຫ້ໃສ່ນົດເຫຼັກຢູ່ນີ້ເດ້ ເຮົາເອົາແຕ່ເຮືອນເຮົາ ໃສ່ເຫຼັກຈັບເອົາເນາະ. ເຫຼັກເນາະ ຈັບເອົາ. ຕົວນີ້ກໍໄດ້ ເຮົາຕັດນີ້ກໍໄດ້ນີ້. ເຫັນໄໝ? ເພາະວ່າຈັ່ງໃດມັນກໍເທຄານຢູ່ແລ້ວເນາະ. ເຮັດແລ້ວ. ບໍ່ກວ້າງບໍ່ໃຫຍ່ເກີນ ພໍດີງາມ ຫ້ອງນ້ຳ. ນີ້ແຫຼະເນາະ ຂ້າງໃນພີ້ກໍຊິ ເຂົ້າມານີ້ກໍຊິ ສ້ວມນີ້ກໍຊິຢູ່ແຈນີ້ເນາະ. ຕັ້ງດຶງອອກມາປະມານ 30 ເຊັນກໍໄດ້ພໍເດີ. ອັນໂຖສ້ວມໝ່ອງນັ່ງ ຂ້າງນີ້ຈັກ 30 ຂ້າງນີ້ 30 ຢູ່ໃນຂ້າງລະ ພໍດີແຫຼະ ປະມານຂ້າງລະ 30 ແລ້ວກໍແມ່ນດຶງທໍ່ມາພີ້ເລີຍເນາະ. ນີ້ກໍປ່ອຍໂລ່ງເລີຍນີ້ ຕັ້ງຖັງນ້ຳໃສ່ ຫຼືວ່າໃສ່ແຈໃດກໍແລ້ວແຕ່ຊິເລືອກເອົາ. ຖັງນ້ຳນີ້ ເຮີ້ຍ ໂລດເລີຍ. ໃສ່ຂ້າງນີ້ເລີຍແຫຼະເນາະ. ຕັ້ງໃສ່ຂ້າງນີ້ ແລ້ວອາບລົງໄປນີ້ເລີຍເນາະ. ໄຫຼໄປນີ້ ຫຼືວ່າເພິ່ນຢາກຕັ້ງແຈນີ້ກໍຈັ່ງຕັກນ້ຳມາໃສ່ນີ້ເນາະ. ບໍ່ຍາກດອກ ວ່າແຕ່ເຮົາລື່ນມາອີກ ໃສ່ອີກກອກໜຶ່ງກໍພໍ ແລ້ວໃຫ້ເພິ່ນເຊື່ອມເອົາ ຕໍ່ເອົາ. ແມ່ນ. ໄດ້ອີກດອກ. ໂອ້ ອາແຕວບໍ່ໄຫວມື້ນີ້ເນາະ. ບໍ່ໄຫວແລ້ວ. ບໍ່ໄຫວ ບໍ່ໄຫວ ມື້ນີ້ຂໍພັກລາ ແດດຮ້ອນແຮງ ຊິວ່າເດ້ເນາະ. ດິນບລັອກນີ້ເຫຼືອເນາະ. ເຫຼືອ. ໂອ້ ຄືຕົວນີ້ນະ ແລ້ວໄດ້ຕອນດຽວ. ເຫຼືອນີ້ປະມານ 20 ກ້ອນພຸ້ນບໍ່ຈັກ ຫຼືວ່າ 30 ພຸ້ນບໍ່ຈັກເນາະ. ໂອ້ ນີ້ກໍຍັງ 30 ກ້ອນ. ປະມານ ເຫຼືອປະມານ 30 ກ້ອນເນາະ ດິນບລັອກ. ຕິດຕັ້ງໄປເນາະ ບັດເຮົາເທຄານແລ້ວຈັ່ງຢຸດໄປເນາະ. ຄືເລີຍພີ່ນ້ອງເອີຍເນາະ. ເທຄານແຕ່ເທິງນີ້ ໝາກບັກໃຫຍ່ກໍຄັນວ່າເປັນໝາກນີ້ວ່າຢື້ປີກກິນເລີຍຊະເນາະ ບໍ່ມີແຮງແນ່. ໂບກກໍງາມ ບໍ່ແມ່ນອັນນີ້ປົດແປດ. ມີແຕ່ວ່າມື້ອື່ນດຽວເຮົາຊິຊື້ຟອງນ້ຳມາໄວ້ໃຫ້. ປະມານຈັກແຜ່ນ ຟອງນ້ຳ? ສາມແຜ່ນ. ສອງສາມແຜ່ນເນາະ. ເພາະວ່າໂບກມັນເປັນງານລະອຽດຢູ່ແລ້ວເນາະ ໂຕນີ້ນີ້. ງານລະອຽດ ເຮົາໃຊ້ຟອງນ້ຳຂັດເດ້ ຂັດແລ້ວກໍກັບພອຍອັນໜຶ່ງເນາະ. ພອຍປັດ. ເອົາແລ້ວມື້ນີ້ກະ ບໍ່ໄດ້ມີຫຍັງຂາດເພີ່ມອີກຫຍັງບໍ່? ເຮົາຊິຊື້ມາໄວ້ເລີຍ ເພື່ອຕອນແລງມື້ອື່ນເຮົາຊິເດີນທາງກັບບ້ານ. ມື້ອື່ນພຸ້ນແຫຼະ ແລ້ວຕອນເຊົ້າເຮົາຊິຊື້ມາໄລ່ມາໄວ້ເລີຍນະ. ບໍ່ໄດ້ມີຫຍັງບໍ່? ເຈົ້າລອງໄລ່ເບິ່ງຢູ່ ໂຕຊິໃຊ້ຈຳເປັນນັ້ນແຫຼະ. ບໍ່ມີ ຄົບແລ້ວເບິ່ງ. ຄັນວ່າ ຕົວນັ້ນ ທໍ່ຕົວນັ້ນ ແຕ່ເຮົາເຈາະທາງລຸ່ມອີກ ທາງພື້ນນັ້ນໃຫ້ເຂົາເຈາະອັນ ເອົານີ້ເລີຍ ບໍ່ໃຫ້ເຫັນທໍ່ອັນ. ເຂົາງໍຂຶ້ນບ່ອນນີ້ເລີຍ ບ່ອນດຽວນີ້. ພໍແລ້ວລະວ່າ ເຂົາງໍເນາະ. ພໍແລ້ວ. ສອງໂຕເຮົາຊື້ມາເນາະ. ເປັນວ່າຊຸດເລີຍນະ ແລ້ວໆ. ແຕ່ວ່ານັ້ນກໍຂຸດໂພນຕົວນີ້ແຫຼະເນາະ. ຂຸດໂພນຕົວນີ້ພໍໄດ້ເທກັນເປື້ອນໃຫ້ລາວ ແລ້ວກໍແມ່ນຮອບ ແລ້ວກໍແມ່ນຈົບບາດນີ້. ອັນໂຕຫຼັງຄານີ້ກໍ ເພາະວ່າທາງເບົາບຸນເດີພໍ່ເດີ. ທາງເບົາບຸນແຫຼະ ໃຫ້ເຈົ້າຂຶ້ນ ເຈົ້າສາບ ເຈົ້າເທພື້ນແລ້ວ ແລ້ວໂລດ ຫຼັງຄາເຈົ້າຂຶ້ນໂຄງໄວ້ກໍໄດ້ ບັດປະມານສອງມື້ແລ້ວເພິ່ນຂຶ້ນມາແລ້ວເພິ່ນຊິຊື້ມາໃຫ້ເຈົ້າ. ເຈົ້າ ເຈົ້າ ມີແຕ່ວ່ານັ້ນເຈົ້າເຮັດວຽກໂຕນີ້ໄປກ່ອນກໍໄດ້ ໂຕນີ້. ພວກເກັບຂອບ ເກັບຫຍັງ. ເທ ເທຂ້າງ ເທຂ້າງເນາະ ເທກັນເຈີນກໍໄດ້ເນາະ. ເຮົາກໍພັກເລີຍ ພໍເລີຍ ເລັວ. ພໍແລ້ວເນາະ. ເອົ້າ ພໍດີແລ້ວ ອັນນັ້ນກໍບືນກໍແມ່ນເທຄານຖົມໄປເລີຍເນາະ. ກໍເບິດປູນພໍດີແລ້ວເນາະ. ປູນນີ້ດຽວຈັ່ງຄ່ອຍວ່າກັນກໍໄດ້ເນາະ. ຍັງເຫຼືອເຈັດລູກ ຍັງເຫຼືອຫຼາຍຢູ່. ໂອ້ຍ ມັນປູນນັ້ນເລີຍ ແຕ່ວ່າແລ້ວເລີຍບໍ່ຈັກເນາະ. ຄັນບໍ່ຈຸບກໍປູນ ບໍ່ຈຸບກໍເທແຄນ. ຄັນບໍ່ຈຸບເທຄາ ເທແຄນນີ້ບໍ່ຈຸບ. ໂດຍ ເອົາເນາະ ລາວກໍຊິເມືອແລ້ວ ອາບນ້ຳອາບໃນເນາະ ເມືອ ເຖິງເທື່ອເມືອຕາເວັນກໍເຮັດວຽກໃນຄອບຄົວນຳເຮົາກໍເນາະ. ເກືອເປັດເກືອໄກ່ ຫຼືວ່າເຮັດຫຍັງກໍເຮັດໄປແລ້ວເນາະ. ວ່ານີ້ກໍຢ້ານຝົນຕົກປານນັ້ນ ເຮົາອອກສັງກະສີຕົກ. ແຕ່ວ່າບໍ່ຕົກແຮງປານໃດເນາະ. ຖ້າບໍ່ຕົກແຮງ ຕົກຄ່ອຍໆໜຶ່ງ ເນາະ. ເອົາອັນຝາມັນໂຕນີ້ໄປໃສຊະ ບໍ່ລູກ? ຝາໂຕນີ້ໄປໃສ? ຢູ່ໃນເຮືອນພຸ້ນບໍ່ ພໍ່ຕູ້? ຝາຫ້ອງນ້ຳຢູ່ເທິງພຸ້ນບໍ່? ຫຶ? ເອົາຢູ່ເຮືອນເນາະ. ເອົາຢູ່ເທິງເຮືອນບໍ່? ບັດພໍແລ້ວ ບັດເຈົ້າຕິດຕັ້ງແລ້ວຈັ່ງປະກອບໃສ່ໃຫ້ລາວ. ນີ້ກໍນຶກວ່າເຫ່ຍແລ້ວນະ. ໂອ້ ຫ້ອງນ້ຳບໍ່ມີຝານັ້ນບໍ່ໄຫວເດ້ເນາະ. ເອົາ ອັນນີ້ກໍຖືວ່າຕໍ່ເຕີມອອກມາກໍຍັງບໍ່ທັນໄດ້ມີຄວາມຄືບໜ້າເລີຍ ອັນນີ້ກໍເນາະ. ລໍແປ້ນປູແລ້ວກະ ແປ້ນປູກໍຊິປະມານນີ້ແຫຼະພີ່ນ້ອງ ຊິປະມານ 14 15 ແຜ່ນພຸ້ນແຫຼະ. ໂຊດຽວເລີຍນະນີ້ເນາະ. ໄດ້ບໍ່? ໄດ້ຢູ່ດອກ ໂຊດຽວເລີຍນີ້ເນາະ. 5 ແມັດ ອັນນີ້ນີ້ ແປ້ນເຮືອນລາວນີ້ ຖືວ່າ 5 ແມັດ ໂຊດຽວພໍດີເລີຍເນາະ ຄັນວ່າເຮົາປູລາຍນີ້ເນາະ. ເຂົາບອກພໍໜ້ອຍໜຶ່ງ. ພໍດີເລີຍແຫຼະນີ້ ເຮັດແບບພໍດີເລີຍນີ້. ບໍ່ ຄັນເບິ່ງນີ້ພໍດີ. ໃສ່ ປະມານຈັກແຜ່ນ? ໂຕນີ້ສ່ຳກັນເນາະ. ສ່ຳກັນ 5 ແມັດສ່ຳກັນພຸ້ນ. ສ່ຳກັນ ພໍດີເລີຍແຫຼະ ປູນີ້. ແລ້ວວ່າປູລາຍນີ້ເນາະ ພໍດີເລີຍ. ພໍດີ ເຮືອນລາວນີ້ ຄອນນີ້ພໍດີສຸດເລີຍ ແຕ່ວ່າບໍ່ຮູ້ຈັກແຜ່ນນີ້. ມັນ 5 ແມັດພໍດີງາມເລີຍ. ແປ້ນກໍຊິແຜ່ນລະ 120,000 ເນາະ. ປະມານນີ້ ຈັກແຜ່ນເນາະ? ແຜ່ນໜ້າ 20 ເນາະ. ຈັກແມັດເນາະ? 3 ແມັດ 3 ແມັດ. 3 ແມັດ ລອງຄູນເບິ່ງເນາະ. 4 ແມັດ. 4 ແມັດ. 4 ແມັດ 4 ແມັດຄູນ 20. 4 ແມັດ 4 ແມັດນີ້ 40 ຫານ 20 ບໍ່? ຈັກແຜ່ນ? ຫານບໍ່ ຄືຄູນ? 20 ແຜ່ນ. 20 ແຜ່ນບໍ່? 20 ແຜ່ນເນາະ ນີ້ເນາະ. ໄດ້ແປ້ນ ແມັດໜຶ່ງໃນຫ້າແຜ່ນນະ. ແມັດໜຶ່ງຫ້າແຜ່ນ ເພາະວ່າໜ້າ 20 ເດ້ນີ້ເນາະ. ແມ່ນບໍ່? ໜ້າ 20 ບໍ່? 19 ໜ້າ 19 ພໍດີແລ້ວເນາະ ຫ່າງໆເນາະ. ພໍດີຫ່າງ 20 ແຜ່ນເນາະ ຍາວ 5 ແມັດນີ້ພີ່ນ້ອງ. ຂາດແປ້ນ ເຮັດຫຍັງກໍບໍ່ໄດ້ ມີລົດຕັ້ງໂກໂລເລີຍ. ໄປຫຍັງກໍບໍ່ເປັນເລີຍບາດນີ້ ປາກກະຈາດມາກໍຕັ້ງໄວ້. ກໍວ່າມີແປ້ນກໍແມ່ນລາວກໍຊິໄດ້ດຳເນີນການ ແລ້ວກໍແມ່ນອັນນີ້ແຫຼະ ຊິໄດ້ຍົກຍ້າຍມານີ້ແຫຼະເນາະ. ໄປເກັບໄວ້ເນາະ ຫັ້ນແຫຼະ ມື້ອື່ນຈັ່ງມາເບິ່ງນຳກັນອີກບາດນີ້. ຖ້າມືດແລ້ວລາວກໍຊິເມືອເນາະ. ພີ່ນ້ອງເອີຍ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໄປລູກ ຫາອາບນ້ຳອາບໃນເດີ. ຫົວຊຽງເມືອກ່ອນ ບໍ່ໄດ້ຊື້ອັນນີ້ມາຊ້ຳ ບໍ່ຊື້ແນວຂອງຝາກຂອງຕ້ອນມາຊ້ຳ. ມື້ອື່ນພຸ້ນລະ ດຽວຊິເຂົ້າມາໃໝ່. ວິນໆ ເປັດເດີງ່ອຍ ວິນ. ໄປລູກເດີ ຢູ່ດີມີແຮງ ບາຍບາຍລູກ. ບາຍບາຍ. ໄປ ພຸ້ນແຫຼະ ເຂົ້າໄປໃນພຸ້ນແຫຼະເດີ ເດີພໍ່ຕູ້ເດີ. ໂດຍ ໂດຍ. ໄດ້ເນາະ ວ່າກັນ ແລ້ວ ແລ້ວຮຽບຮ້ອຍແລ້ວເນາະ. ໂອ້ ຄັກແລ້ວພີ່ນ້ອງເອີຍ ມື້ອື່ນຈັ່ງວ່າມາເບິ່ງນຳກັນອີກເທື່ອໜຶ່ງເນາະ. ເລີ່ມ ຖືວ່າມື້ນີ້ກໍເປັນມື້ທີສາມເນາະ ແຕ່ວ່າເພິ່ນເຮັດວຽກສອງມື້ເຄິ່ງເນາະ ຖ້າເຕັມມື້ນີ້ກໍຢ້ານແລ້ວຫຼາຍເຕີບຢູ່ ມື້ນີ້ກໍໄວຢູ່ດອກເຮັດເນາະ. ສີ່ຫ້າມື້ແລ້ວ. ໂດຍ ໄປ ອັນນັ້ນເນາະ ບໍ່ຊຽງກໍຊິຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ ໄປຕໍ່ອີກກ່ອນ ເມືອເຫີນ ທາງອາເດຍກ່ອນເນາະ. ໄປຕໍ່ພຸ້ນກ່ອນບັດນີ້ເນາະ. ເອົາ ຄລິບນີ້ກໍຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.